ສະບາຍດີ, ວັນນີ້ຊິພາທຸກຄົນໄປບຸກເບີກເສັ້ນທາງສາຍໃໝ່ ຈາກເມືອງເມິງຫາເມືອງຕົ້ນເຜິ້ງຄາສິໂນ ແຂວງບໍ່ແກ້ວເນາະ. ເສັ້ນທາງສາຍນີ້ເປັນເສັ້ນທາງດິນແດງປະມານ 60 ກິໂລເນາະ, ຕ້ອງໄດ້ຜ່ານຫ້ວຍ ຜ່ານພູ ຜ່ານເຂົາແບບນີ້ໄປ. ແລ້ວກະສິ່ງທີ່ຂາດບໍ່ໄດ້ກໍຄືນີ້ ບໍ່ນ້ຳຮ້ອນປຸງເລາະເນາະ, ເປັນສະຖານທີ່ທ່ອງທ່ຽວຊື່ດັງຂອງເມືອງເມິງເລີຍ. ແລ້ວກໍເປັນທາງດິນແດງແບບນີ້ໄປ ໄປ ໄປ ໄປຈົນປະມານ 60 ກິໂລເນາະ, ລຽບແຄມຂອງໄປ ຈະຜ່ານໝູ່ບ້ານຄົນ ແລ້ວກໍໄປສູ່ເສັ້ນທາງປູຢາງເນາະ. ຫຼັງຈາກໃຊ້ເວລາເດີນທາງໄປປະມານ 4 ຊົ່ວໂມງເຕັມໆ, ເຮົາກໍມາຮອດເມືອງນ້ອຍໆແຫ່ງນີ້ ກໍຄືເຂດເສດຖະກິດພິເສດສາມຫຼ່ຽມຄຳ. ຝາກໄວ້ ເສັ້ນທາງສາຍນີ້ສາມາດເດີນທາງອອກໄປຍັງເມືອງສິງ ເມືອງລອງ ແຂວງຫຼວງນ້ຳທາ ແລ້ວກໍໄປສູ່ເຂດປົກຄອງພິເສດເຂດ 4 ເມືອງຫຼ້າໄປໄດ້ເລີຍເນາະ, ແຖວທ່າເຮືອສົບຫຼວຍ ອອກໄປທາງນີ້ໄດ້ສະບາຍ. ສະບາຍດີ ແລ້ວກໍສະຫວັດດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືມື້ນີ້ເຮົາຊິອອກເດີນທາງໄປຍັງສາມຫຼ່ຽມທອງຄຳ ເມືອງຕົ້ນເຜິ້ງເນາະ, ເຊິ່ງໃກ້ກັບອຳເພີຊຽງແສນຂອງຈັງຫວັດຊຽງລາຍ. ຕອນນີ້ເຮົາຢູ່ທີ່ນີ້ປະຕູເມືອງ ປະຕູເຂົ້າເມືອງເມິງເນາະ, ແຕ່ວ່າເຮົາຊິບໍ່ໄປທາງເທດສະບານບໍ່ແກ້ວ ຫຼືວ່າເທດສະບານເມືອງຫ້ວຍຊາຍເນາະ, ເຮົາຊິໄປທາງລັດ ກໍຄືເຮົາຊິເຂົ້າໄປທາງ ມັນຈະມີທາງໜຶ່ງເດ້ ຈາກເມືອງເມິງອອກໄປຍັງສາມຫຼ່ຽມທອງຄຳນະ ຄືເສັ້ນທາງຕົວນີ້ເນາະ. ມັນຈະມີສອງເສັ້ນທາງ ເຮົາຊິໃຫ້ທຸກຄົນໄດ້ເບິ່ງກັນເດີ. ນີ້ເຮົາຊິໄປທາງນີ້ ເຮົາຊິໄປຊ້າຍມືຕອນອອກແຕ່ເມືອງເມິງມາເນາະ. ຖ້າໄປທາງນີ້ກໍຊິອອກໄປເມືອງລອງ ຫຼວງນ້ຳທາ ກໍເລີຍວ່າຊິອອກໄປທາງນີ້ເນາະ, ລຽບແຄມໂຂງ ລຽບແຄມໂຂງໄປເນາະ, ຊາຍແດນລາວພະມ້າເນາະ. ດຽວຈະໄດ້ເຫັນເຮືອນຊານບ້ານຊ່ອງຂອງຊາວພະມ້າຢູ່ຝັ່ງນັ້ນເນາະ, ດຽວລຸ້ນນຳກັນ. ຕອນນີ້ເຮົາເດີນທາງມາເຖິງບ້ານຜາດາມ. ບ້ານຜາດາມຈະເປັນບ້ານຂອງຊົນເຜົ່າໄຕລືເດີ ເຫັນບໍ່? ເບິ່ງປ້າຍນີ້ ເມືອງເມິງ ໂຮງຮຽນປະຖົມສົມບູນ ບ້ານຜາດາມ. ນີ້ຈະເປັນ ມັນຈະມາຮອດແຄມຂອງແລ້ວແຫຼະທຸກຄົນ. ມັນຈະມີເປັນສາມແຍກເນາະ ຊິໃຫ້ທຸກຄົນໄດ້ເບິ່ງກັນ. ນີ້ເຮົາມາທາງນີ້ ດຽວໄປທາງພີ້ກໍລຽບແຄມຂອງໄປ ກໍອອກໄປເມືອງລອງ ອອກໄປຊຽງດາວພຸ້ນເນາະ ໄດ້ຄືກັນ. ນີ້ທຸກຄົນ ຄ່ອນຂ້າງງຽບສະຫງົບ. ຕອນນີ້ຮອດແຄມຂອງແລ້ວ ເຮົາກໍຊິເດີນທາງໄປເລື້ອຍໆເນາະ. ໄປໆໆ ນັບຈາກນີ້ໄປເນາະ ເຮົາຊິເດີນທາງໄປລຽບແຄມຂອງໄປ ຈົນຮອດພຸ້ນແຫຼະ ເມືອງຕົ້ນເຜິ້ງ ສາມຫຼ່ຽມທອງຄຳເນາະ, ຈຸດໝາຍປາຍທາງຂອງເຮົາເນາະ ເພື່ອຊິໄປງານເທດສະການດອກງິ້ວບານເນາະ. ເຂົາຈະມີແບບວ່າ ເອົາ ດຽວຊິບໍ່ເວົ້າເນາະ, ດຽວຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ ເພາະວ່າເຮົາໄປພຸ້ນໂດຍສະເພາະເລີຍ. ເລີ່ມງານວັນທີ 25 ຫາ 28 ນະ. ໄປເຈີກັນກັບການເດີນທາງໄປຍັງສາມຫຼ່ຽມທອງຄຳ. ໃນລະຫວ່າງທາງເຮົາຊິແວ່ຢູ່ບໍ່ນ້ຳຮ້ອນປຸງເລາະເນາະ, ຈະເປັນບໍ່ນ້ຳພຸຮ້ອນນະ. ອັນນີ້ຈະເປັນບ້ານຫ້ວຍຊານເນາະ, ຈະເປັນບ້ານຂອງຊົນເຜົ່າລາຫູ ຕິດຢູ່ແຄມຂອງເລີຍ. ນີ້ເຮົາຖ່າຍໃຫ້ເສັ້ນທາງ ບັນຍາກາດເສັ້ນທາງເນາະ ເພື່ອວ່າ ເພື່ອ FC ບາງຄົນຢາກຜະຈົນໄພ. ສົມມຸດວ່າມາຈາກອຳເພີຊຽງແສນເນາະ ຂ້າມມາ ຖ້າເອົາມໍເຕີໄຊເຂົ້າຂ້າມມານະ ພີ່ນ້ອງຝັ່ງໄທເນາະ ສາມາດມາທາງນີ້ ອອກມາເມືອງເມິງໄດ້ເລີຍ ບໍ່ຈຳເປັນຕ້ອງເຂົ້າໄປເມືອງຫ້ວຍຊາຍເນາະ. ເບິ່ງວິດີໂອຂອງເຮົານີ້ມາໄດ້ເລີຍນະ ເພາະວ່າແຕ່ລະໝູ່ບ້ານເນາະ ເຮົາຖ່າຍໄວ້ໝົດ ສາມແຍກ ມີຫຍັງຖ່າຍໄວ້ໝົດເດີທຸກຄົນເດີ. ນີ້ຄືເສັ້ນທາງສູ່ສາມຫຼ່ຽມທອງຄຳເນາະ ເສັ້ນທາງລັບເດີ. ເຫັນບໍ່ ທາງໂຫດ ທາງໂຫດ ພີ່ນ້ອງເອີຍ. ໜ້າຝົນນີ້ຕ້ອງບອກວ່າເລະ. ມື້ນີ້ເຮົາມີໂຊເຟີມານຳ ມືກ້ອງ ມືກ້ອງ. ຕາກແດດ ຕາກແດດມາໝົດມື້ ໃສ່ແວ່ນ ໃສ່ແວ່ນແລ້ວກໍບໍ່ເຫັນ ຄິດວ່າແມ່ນແບບວ່າຟ້າບົດ ຟ້າມືດ ທີ່ຈິງບໍ່ແມ່ນ ໜ້າແຫ້ງເບິດແລ້ວພີ່ນ້ອງເອີຍ. ນີ້ ອຸປະສັກມີໄວ້ໃຫ້ລຸຍ. ໂອ້ ປ່ຽນອອກບ່ອນນີ້ກ່ອນ ເພາະວ່າມັນຂີ້ຕົມຫຼາຍໂພດ. ແລະ ສິ່ງໜຶ່ງທີ່ເຮົາຂາດບໍ່ໄດ້ກໍຄື ໃນເມື່ອມາເສັ້ນທາງໂຕນີ້ ກໍຄືເຮົາຕ້ອງໄປແວະນ້ຳພຸຮ້ອນ ຫຼືວ່າບໍ່ນ້ຳຮ້ອນປຸງເລາະເດີທຸກຄົນ. ຖ້າວ່າເຮົາມາແຕ່ເມືອງເມິງເນາະ ອອກມານີ້ ມາຮອດບ້ານປຸງເລາະເນາະ ຈະແຍກເຂົ້າໄປເບິ່ງຊ້າຍມືທາງນີ້ນະ ເຜື່ອວ່າ FC ບາງຄົນ ຫຼືວ່າເຜື່ອໃຜຢາກມາເນາະ. ແຕ່ຖ້າມາທາງຕົ້ນເຜິ້ງເນາະ ຖ້າມາທາງຕົ້ນເຜິ້ງກໍຄືໄລຍະທາງແຕ່ເທດສະບານຕົ້ນເຜິ້ງມາຮອດພີ້ປະມານໜ້າຈະ 60 ກິໂລເນາະ ບໍ່ເກີນນີ້ເນາະ. ຫຼັງຈາກຂ້າມນ້ຳມານີ້ ນ້ຳປຸງເລາະນີ້ແຫຼະ ເຮົາກໍລ້ຽວໄປເບິ່ງຂວາມືເດີ. ແຕ່ວ່າຖ້າມາທາງເມືອງເມິງນີ້ ລ້ຽວໄປເບິ່ງຊ້າຍມື ເຂົ້າໄປທາງເຂົ້າເນາະ. ປ້າຍຄ່ອນຂ້າງບໍ່ເຫັນແລ້ວ ມັນຫາຍໝົດແລ້ວແຫຼະນີ້. ໂອເຄ ຈາກເສັ້ນທາງເນາະ ແຍກເຂົ້າມາບ່ອນນ້ຳຮ້ອນປຸງເລາະນີ້ ບໍ່ຮອດກິໂລເດີທຸກຄົນເດີ ແປັບດຽວໜຶ່ງ ປະມານ 800 ແມັດ. ໂອ້ ແນະນຳເນາະ ແນະນຳຜູ້ໃດໄປໆມາໆກໍຢ່າລືມ ເວລາກິນຫຍັງຖິ້ມກໍບໍ່ໃຫ້ຖິ້ມແບບນີ້ນະ ຮູ້ສຶກວ່າບໍ່ຄ່ອຍສະອາດເວີຍ. ເກັບຂີ້ເຫຍື້ອ ເກັບຂີ້ເຫຍື້ອ ຮັກສາສິ່ງແວດລ້ອມຊ່ວຍກັນ. ຕອນນີ້ເຮົາມາຮອດແລ້ວພີ່ນ້ອງ. ຄວາມຮ້ອນຂອງມັນຢູ່ທີ່ 220 ກວ່າອົງສາເຊລຊຽສເນາະ ບໍ່ທຳມະດາເດີ. ແຕ່ກ່ອນໄດ້ຍິນເຂົາວ່າເນາະ ເມື່ອປະມານ 7-8 ປີທີ່ແລ້ວເນາະ ນ້ຳພຸຮ້ອນເນາະ ມັນສູງຂຶ້ນນະ ແບບວ່າມັນສູງຂຶ້ນປະມານ 7-8 ແມັດພຸ້ນ ແຕ່ວ່າເນື່ອງຈາກວ່າມັນໄປເຂົ້າໃກ້ບໍ່ໄດ້ ກໍເລີຍວ່າຄົນຈີນເຂົາເອົາລົດແມັກໂຄຫັ້ນເນາະ ເອົາຫີນໃຫຍ່ໆນີ້ໄປຖົມ ແລ້ວກໍຕອນນີ້ມັນບໍ່ສູງແລ້ວ. ໂອເຄ ສິ່ງທີ່ເຮົາລືມບໍ່ໄດ້ກໍຄື ນີ້ ເບິ່ງນ້ອງໄຊ ນີ້ເນາະ ກັບຫຼານສອງຄົນເນາະ ເຮົາຊິມາຕົ້ມໄຂ່ກິນ. ເອົາມາຕົ້ມນີ້ປະມານ 5 ນາທີນີ້ກໍກິນໄດ້ແລ້ວ ບໍ່ຕ້ອງໃຫ້ມັນສຸກຫຼາຍ. ໂອ້ ນີ້ມີປານຳ. ໂອ້ ດຽວນີ້ແມ່ນໝົດເດ້. ອັນນີ້ກໍແມ່ນ ແຕ່ວ່າໂຕນີ້ ໂອ້ ພໍດີ ອາຊູ ຮ້ອນ ຄິດວ່າມັນ ໂອ້ ຮ້ອນ ຮ້ອນ ບໍ່ໄຫວ ບໍ່ໄຫວ. ມັນມີກິ່ນອັນ ແມ່ນຫຍັງເກາະ ກຳມະຖານຫັ້ນນະ ຄ້າຍໆຄືມືເນາະ ຄ້າຍໆຄືຂີ້ເຈຍຫັ້ນນະ. ໂອ້ ຢ່າໄປແຕະເດີທຸກຄົນ ໄໝ້ໝົດແລ້ວ. ຄິດວ່າຢູ່ພີ້ມັນບໍ່ເດືອດເນາະ ມັນບໍ່ຟົດ ຄິດວ່າມັນບໍ່ຮ້ອນຊີ້ນະ. ພຸ້ນ ດຽວຊິພາໄປຢູ່ພຸ້ນ. ຕອນນີ້ໄດ້ເວລາຕົ້ມໄຂ່ກັນແລ້ວພີ່ນ້ອງເອີຍ. ມາປີລະຄັ້ງ ຈຳໄດ້ວ່າປີກາຍນີ້ເຄີຍມາກັບສາວຄູ. ໂອເຄ ຕ້ອງເຮັດແບບນີ້ ລະມັດລະວັງໜ້ອຍໜຶ່ງ. ຖ້າເຮົາເຜີເຮັດແບບວ່າຕົກເຂົ້າໄປເນາະ ສຸກເລີຍ. ນ້ຳທີ່ເຮົາກິນປົກກະຕິນີ້ຢູ່ທີ່ປະມານຍັງບໍ່ຮອດ 100 ອົງສາເຊລຊຽສ ແຕ່ນີ້ 220 220 ເນາະ. ບໍ່ແມ່ນເວົ້າມົ້ວໆເນາະ ມີຄົນເຂົ້າມາວັດແທກແລ້ວ. ມາ ເຫັນບໍ່ ມັນເດືອດ. ໂອ້ ມັນເດືອດແບບນີ້ຢູ່ ແຕ່ວ່າຢູ່ລຸ່ມພຸ້ນມັນມີປາເດ້ທຸກຄົນ. ເຂົາໜ້າຈະເຮັດບ່ອນແບບວ່າອາບນ້ຳ ແຊ່ນ້ຳເນາະ ເອົານ້ຳເຢັນເຂົ້າມາ. ບໍ່ແມ່ນນີ້ແຊ່ແບບນີ້ບໍ່ໄດ້ ມັນສຸກເລີຍແຫຼະ. ຕົ້ມເລີຍ ດຽວຕັ້ງເວລາເບິ່ງກ່ອນຈັກນາທີຢູ່. ໂອ້ ເອົາຕາກ້ອງຊູມເຂົ້າໄປໜ້ອຍໜຶ່ງ. ໂອ້ຍ ໂອ້ຍ ຮຽບຮ້ອຍ. ສາເຫດເກີດມາຈາກໃສເນາະ? ເຊື່ອວ່າຫຼາຍຄົນເຄີຍຮຽນໃນວິຊາພູມສາດແລ້ວເນາະ ເຮົາກໍບໍ່ຈື່ຄືກັນ. ນ້ຳພຸຮ້ອນທຳມະຊາດ ບໍ່ນ້ຳຮ້ອນປຸງເລາະ. ຕອນນີ້ຜ່ານໄປປະມານ 5 ນາທີ ປະມານ 5-6 ນາທີນີ້ແຫຼະ ໜ້າຈະສຸກແລ້ວພີ່ນ້ອງເອີຍ. ສຸກຫຼາຍເກີນໄປກິນບໍ່ໄດ້ ມັນຈະແຂງເນາະ ມັນຈະແຂງຄໍ ເນື່ອງຈາກວ່າເຮົາບໍ່ເອົານ້ຳມາ. ດຽວໄປລຸ້ນນຳກັນ ມັນແຂງແລ້ວເຮົາບໍ່ມັກ. ຄືໜ້າຈະພໍດີຢູ່ ຮຽບຮ້ອຍ. ແຂງໝົດແລ້ວເດ້. ໂອ້ ພໍດີຄັກ. ນີ້ລົດຕູ້ ລົດຕູ້ທຳມະດາຍັງຂ້າມໄດ້ເດ້ທຸກຄົນ. ຕອນນີ້ເຮົາເດີນທາງເຂົ້າສູ່ຊາຍແດນເມືອງຕົ້ນເຜິ້ງແລ້ວທຸກຄົນ. ດຽວມັນ ຊາຍແດນຂອງມັນແທ້ໆ ກໍຈະຢູ່ບ່ອນນີ້ແຫຼະ ບ່ອນນ້ຳພຸຮ້ອນເນາະ ຊາຍແດນເລີຍເນາະ. ຂ້າມນ້ຳມາຝັ່ງນີ້ກໍຈະເປັນເມືອງຕົ້ນເຜິ້ງ ຂ້າມນ້ຳໄປທາງພຸ້ນກໍຈະເປັນເມືອງເມິງເດີ. ໂອເຄ ເດີນທາງໄປເລື້ອຍໆເນາະ ຈະເບີກທາງໃຫ້ FC ທຸກຄົນໄດ້ແບບວ່າໄດ້ເຫັນກັບການເດີນທາງທາງລັບໄປຍັງສາມຫຼ່ຽມທອງຄຳ. ນີ້ທຸກຄົນ ຕອນນີ້ເຮົາເຂົ້າມາເສັ້ນທາງປູຢາງແລ້ວ ຂົວຫ້ວຍຄາຍ ເຫັນບໍ່? ຕອນນີ້ໄປກໍສຸດໆໄປແລ້ວພີ່ນ້ອງເອີຍ. ນີ້ ເຂົ້າມາທາງດິນແດງ ດິນແດງ ດິນແດງມາ ໃນທີ່ສຸດເຮົາກໍມາເຈີທາງປູຢາງ ແລ້ວຕໍ່ໄປເຮົາກໍຊິເຈີຕົວເມືອງເນາະ ຕົວເມືອງໃຫຍ່ໆ ຢູ່ໃກ້ລິມໂຂງເລີຍ. ດຽວເຈີກັນ. ຫຼັງຈາກເຮົາບຸກບືນເສັ້ນທາງຂ້າມຫ້ວຍ ຂ້າມພູ ຂ້າມຜາມາ, ໃນທີ່ສຸດເຮົາກໍມາເຖິງຕົວເມືອງນ້ອຍໆແຫ່ງໜຶ່ງເນາະ, ອະລັງການງານສ້າງ ສາມຫຼ່ຽມທອງຄຳເດີ, ຮອດແລ້ວ. ບ່ອນດ່ານກວດຫັ້ນ ເຂົາກວດດີເນາະ, ກວດທັງໂຂງ ຄົນກີ້ບໍ່ໄດ້ຖ່າຍ. ໜ້າຈະເປັນພະມ້າ, ຄົນພະມ້ານະ ມາເປັນຍາມ ລປພ ມາເປັນບໍລິກາດອີ່ຫຍັງຢູ່ນີ້ເນາະ, ເບິ່ງສີຜິວ. ໂອ້ ສະບາຍດີ ສະບາຍດີ. ໂອ້ ມຶງເຮັດວຽກອະ? ສະບາຍດີອ້າຍ. ຫຼາຍຄົນອາດຈະຈຳໄດ້ ເຄີຍເຈີກັນຄັ້ງສຸດທ້າຍຢູ່ພູຍາຄາ 2 ປີທີ່ແລ້ວ ດົນລະ. ນີ້ ແລ້ວກະເຄີຍເຈີກັນເທື່ອໜຶ່ງອີກຢູ່ເຮືອນຕົ້ນໄມ້ເນາະ ເຮືອນຕົ້ນໄມ້ຢູ່ອັນປ່າສະຫງວນນຳກັນ. ແມ່ນ ນີ້ຄັ້ງທີສາມແລ້ວ. ອ້າຍໃຫຍ່ເຮົາ ອ້າຍໃຫຍ່ເຮົາ ຄັ້ງທີສາມເຈີກັນ. ດຽວຊິໄດ້ ເຈີກັນຢູ່ໃນເມືອງບັດນີ້ ເຈີກັນຢູ່ໃນເມືອງ. ປົກກະຕິເຈີກັນຢູ່ໃນປ່າຕະຫຼອດ ແມ່ນ ເພາະວ່າມັກສະໄຕດຽວກັນ ມັກປ່າ ມັກສວນ ແມ່ນ ລ້ຽງເປັດລ້ຽງໄກ່ ປູກອັນໄຜ່ກິມຈູຢູ່ດຽວນີ້ເນາະ ປູກໄຜ່ກິມຈູ ປູກເຮືອນຢູ່. ຊ່ວງນີ້ກໍມີລູກມີເມຍກໍເລີຍຫັນເຂົ້າມາເຮັດວຽກຢູ່ໃນເມືອງແດ່. ໃຫຍ່ແລ້ວເນາະ ແມ່ນ ໃຫຍ່ແລ້ວ 2 ປີປາຍແລ້ວບໍ່? ບໍ່ຮອດ ບໍ່ຮອດ ຫາກໍປີໜຶ່ງ ຄົບຮອດວັນທີ 20 ນີ້ ຄົບຮອດປີໜຶ່ງ. ແຕ່ງງານນະ 2 ປີປາຍເນາະ ຮອດບໍ່? ແມ່ນ ແຕ່ງງານຮອດ 2 ປີປາຍ. ນີ້ໃຫຍ່ເຮົາ ເອົາເມຍແລ້ວດຽວນີ້ ໄດ້ລູກສາວແລ້ວ ໄດ້ລູກສາວຄົນໜຶ່ງ. ໂອເຄ ໂອເຄ. ຄົນມາຢູ່ນຳອີກຄົນໜຶ່ງ. ມີ ບໍ່ໄດ້ ໄດ້. ກໍບໍ່ມາຮອດຄືກັນ. ແມ່ນ ແຕ່ບໍ່ຮູ້ວ່າມື້ໃດ. ທຸກຄົນ ຕອນນີ້ເຮົາກໍເຂົ້າມາຢູ່ໃນໂຮງແຮມແລ້ວ. ທີ່ຈິງເຮົາໄປກິນເຂົ້າອອກມາແລ້ວເນາະ ຄືໄປກິນເຂົ້າເຢັນພຸ້ນ ຢູ່ຕຶກນັ້ນ ໃຊ່ເບິ່ງເນາະ ໂຮງແຮມດອກງິ້ວຄຳ. ແຕ່ວ່າໂຕທີ່ເຮົາພັກຢູ່ນະຕອນນີ້ກໍຄືໂຮງແຮມສວນດອກງິ້ວເດີທຸກຄົນ. ເຂົາຕ້ອນຮັບໝົດເນາະ. ນີ້ຫ້ອງນອນກໍຈະມີ ໃຊ່ເບິ່ງ ນີ້ມີສອງຕຽງ ນີ້ຕຽງເສີມ ອັນນີ້ສອງຄົນນອນກັບຫຼານ. ອັນນີ້ໜ້າຈະມີຄົນເຂົ້າມາແຕ່ວຽງນະ ຄົນອັນຢູ່ອັນໂທລະພາບແຫ່ງຊາດນະ ເຂົາຊິມານອນນຳ ເປັນສາມຄົນ. ໂອເຄ ອັນນີ້ຄືເປັນຄລິບທີ່ແບບວ່າພາທຸກຄົນເນາະ ບຸກເບີກເສັ້ນທາງໃໝ່ຈາກເມືອງເມິງມາສາມຫຼ່ຽມທອງຄຳເນາະ. ຖ້າໄປຮູ້ແລ້ວກໍເນາະ ລອງມາຕາມຂ້ອຍໄດ້ເນາະ ຂ້ອຍໄດ້ຖ່າຍໄວ້ໝົດແລ້ວ. ໂອເຄ ໄວ້ເຈີກັນໃໝ່ໃນຄລິບໜ້າເນາະ ຈະມີຄລິບແບບວ່າຕື່ນເຕັ້ນ ຕື່ນເຕັ້ນໃນສາມຫຼ່ຽມທອງຄຳເນາະ ແຫ່ງນີ້ຫຼາຍເຕີບ. ໂອເຄ ສະບາຍດີ.